Yeah, she's got some nice long hair, and you know that she's a bad chick. All the boys stare, can't ສະບາຍດີ, ຄລິບນີ້ຂ້າພະເຈົ້າຈະມາສອນວິທີການດຶງຂໍ້ມູນລາຍເດືອນໄປທຽບໃສ່ກັບລາຍບຸກຄົນ. ມີຂັ້ນຕອນຕໍ່ໄປນີ້. ໜຶ່ງ ໃຫ້ມາເລືອກເອົາທີ່ແອັບ ແລ້ວໃຫ້ມາເລືອກເອົາ Data Visualizer ຄືເກົ່າ. ຂໍ້ມູນໂຕນີ້ແມ່ນເປັນຂໍ້ມູນທີ່ວ່າທັງມີທັງລາຍເດືອນ ແລະ ລາຍບຸກຄົນທີ່ເຮົາໄດ້ປ້ອນໄປ ທຽບເພື່ອວ່າໃຫ້ມັນບາລານກັນ ຫຼືວ່າຖືກກັນບໍ່. ດັ່ງນັ້ນ ຕໍ່ໄປນີ້ແມ່ນໃຫ້ເຮົາມາປ່ຽນຈາກໂຕນີ້ກ່ອນ ໃຫ້ມາເປັນ Table ເຮົາເລືອກຂໍ້ມູນເນາະ. ກ່ອນອື່ນ ຂ້າພະເຈົ້າຈະເລືອກເອົາເປັນຂໍ້ມູນລາຍເດືອນກ່ອນ ທີ່ມາທຽບກັບລາຍບຸກຄົນ. ແມ່ນໃຫ້ມາເຂົ້າ ຕົວຢ່າງ ເຮົາເລືອກເອົາເປັນຂໍ້ມູນການເກີດ. ການເກີດຄືເຮົາເລືອກມາກ່ອນ ແມ່ນເຮົາເລືອກຢູ່ຕົວຊີ້ວັດ ແລ້ວໃຫ້ເຮົາມາເລືອກເອົາ ຈັ່ງຊີ້ເຮັດແມ່ນເດ້ ແລ້ວໃຫ້ມາເລືອກເອົາຄຳວ່າ ສນ ເລືອກຕົວນີ້ໃຫ້ສວຍ ທີໜຶ່ງເຮົາເລືອກໄປແລ້ວ. ບາດນີ້ເມື່ອເຂົ້າເລືອກອັນທີສອງ ກໍຄືເລືອກໃນກຸ່ມອົງປະກອບ ແມ່ນໃຫ້ມາເລືອກເອົາ MCH ການເກີດ ແລ້ວເລືອກເອົາເປັນເກີດ ເມື່ອເກີດນີ້ເລືອກເອົາ ແລະ ສະຖານ ອັນນີ້ຈະເທົ່າກັນເນາະ ນີ້ຈະເທົ່າກັນນະ ເກີດ ຕິດໝົດ. ອັນນີ້ແມ່ນລວມໝົດເປັນຂໍ້ມູນລາຍເດືອນ. ບາດນີ້ຂໍ້ມູນລາຍເດືອນຂອງເຮົາທີ່ວ່າເປັນຂອງຂໍ້ມູນຕົວຢ່າງຂອງຂໍ້ມູນການເກີດຖືວ່າຄົບແລ້ວ. ແລ້ວເຮົາມາເລືອກເອົາເປັນຂໍ້ມູນລາຍບຸກຄົນ ບາດນີ້ເຮົາໄປເອົາຢູ່ໃສ? ໃຫ້ທ່ານມາຄລິກເອົາຢູ່ລາຍບຸກຄົນ. ອັນທີໜຶ່ງກໍຢູ່ພະແນກລາຍບຸກຄົນກໍໄດ້ ຂໍ້ມູນລາຍບຸກຄົນ. ຈາກນັ້ນໃຫ້ມາເລືອກເອົາຄຳວ່າ ລົງທະບຽນການເກີດ. ລົງທະບຽນການເກີດແມ່ນໃຫ້ເຮົາມາເລືອກເອົາຄຳວ່າ ເອົາຄຳວ່າຈຳນວນທີ່ໄດ້ມາສັກ ຫຼືວ່າຈຳນວນເດືອນເທື່ອ ເທື່ອທີ່ພັກ ຈຳນວນເທື່ອຄືເອົາຕົວລູກກໍໄດ້ ຈຳນວນເທື່ອທີ່ພັກອີກຕົວໜຶ່ງກໍໄດ້. ນີ້ເປັນລາຍບຸກຄົນທີ່ເຮົາປ້ອນເຂົ້າໄປເນາະ ທຸກໆອັນທີ່ເຮົາປ້ອນນຳຈະມີເບິດທັງໝົດຕົວນີ້. ຕໍ່ໄປໃຫ້ເຮົາມາເລືອກຂໍ້ມູນຢູ່ນີ້ ແລ້ວເລືອກເອົາຂອງລົງທະບຽນເກີດ ເລືອກເອົາຈຳນວນເກີດຢູ່ສະຖານທີ່ບໍລິການ. ອັນນີ້ແມ່ນຂໍ້ມູນທີ່ເປັນລາຍບຸກຄົນມາເດີ ຕົວນີ້ເດີ ທີ່ມາດຶງນີ້ ແລ້ວກໍເກີດ ລຸທັງໝົດ ແລ້ວກໍລຸທັງໝົດ. ອັນນີ້ທັງລຸທັງເກີດແມ່ນເອົາເບິດ ເພື່ອເອົາມາທຽບ ພາຍຫຼັງທີ່ວ່າເຮົາກວດແລ້ວ ແລ້ວເຮົາຕົວນີ້ກໍຕື່ມ ເຮົາກໍເຊື່ອໄວ້ກ່ອນເນາະ ຈະອະທິບາຍເນາະ. ອັນນີ້ແມ່ນວຽກການເກີດທີ່ວ່າ ໜຶ່ງ ສອງ ສາມ ສີ່ ຈະແມ່ນເປັນລາຍເດືອນ ໜຶ່ງ ສອງ ສາມ ສີ່ ເນາະ. ຕົວນີ້ແມ່ນເອີ້ນວ່າເປັນລາຍບຸກຄົນ ຕົວນີ້ເຮົາເອົາມາເຂົ້າເພີ່ມເພື່ອວ່າມີຈຳນວນການລຸບໍ່ ທີ່ວ່າເພິ່ນໄດ້ປ້ອນເຂົ້າໄປບໍ່. ຄັນທີ່ແທ້ເຮົາ ຄັນເອົາຕົວລຸແລ້ວ ເຮົາຕ້ອງໄປເອົາຢູ່ລາຍເດືອນຕື່ມ. ລາຍເດືອນແມ່ນໃຫ້ເຮົາໄປເອົາຢູ່ ຊີ້ວັດເນາະ ຕົວຢ່າງຕົວຊີ້ວັດ ບໍ່ແມ່ນ ໃຫ້ໄປເອົາຢູ່ປະກອບ ແລ້ວມາເລືອກເອົາການເກີດ MCH ເຮົາເລືອກຂໍ້ມູນການລຸ ເຮົາຊິໃສ່ລຸ ທຸກໆການລຸແມ່ນເອົາເບິດ ໜຶ່ງ ອັນນີ້ເຮົາຕ້ອງມາຢູ່ທາງນີ້ ໜຶ່ງລຸ ລຸ ລຸທຳມະຊາດກໍເອົາຂຶ້ນໄປ ລຸບັງຄັບກໍເອົາຂຶ້ນໄປ. ອັນ ໜຶ່ງ ສອງ ສາມ ສີ່ ມັນກໍທຽບໃສ່ຕົວນີ້ລະ ວ່າຊິມີບໍ່. ຈາກນັ້ນເຮົາກໍເຊື່ອມໄປ ເລືອກໃຊ້ເວລາຄືເກົ່າ ໄລຍະເວລາທີ່ກຳນົດເປັນປີ ເອົາຈາກຕ້ອງມາເອົາປີກາຍມາເບິ່ງຄລິກໜຶ່ງອອກກ່ອນ ເລືອກເດືອນ 1 ເດືອນ 2 ເດືອນ 3 ຈາກນັ້ນເຮົາກໍເຊື່ອມ ຈາກນັ້ນມາເລືອກໂຄງການຕິດຕັ້ງ ຕິກຕົວແດງອອກ ແລ້ວກໍຕິກຕົວສີດຳນີ້ ແລະ ເປັນເມືອງໜຶ່ງ ຕົວຢ່າງເມືອງຊະນະສົງຄາມ ທີ່ດັບອອກມາ ເລືອກນີ້ ຊະນະສົງຄາມ ເປັນ ນີ້ ຂຽນວ່າຂໍ້ມູນ ອັນນີ້ແມ່ນລາຍເດືອນ ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນີ້ເປັນຂໍ້ມູນລາຍເດືອນ ແປດເນາະ ອັນນີ້ຂໍ້ມູນລາຍບຸກຄົນເດ້ ໜຶ່ງ ສອງ ສາມ ສີ່ ຫ້າ ໃຫ້ຈຳນວນລົງທະບຽນເນາະ ເປັນລົງທະບຽນລາຍບຸກຄົນ. ເອົາມາກວດເບິ່ງ ເຮົາມາສຳພັນເບິ່ງ ເບິ່ງດູ ອັນນີ້ 73 14 11 11 17 ສະແດງວ່າມັນບໍ່ແມ່ນກະລາ ຕ້ອງໄດ້ໄປກວດຄືນເບິ່ງຂອງຂໍ້ມູນຢູ່ໃນຕາມປຶ້ມ ແລະ ຜົນການສະຫຼຸບວ່າ ໜຶ່ງ ອັນທີໜຶ່ງ ມັນເກີດເປັນແນວນີ້ ໜຶ່ງ ວັນທີທີ່ສະຫຼຸບ ສອງ ມາວັນທີທີ່ວ່າເພິ່ນປ້ອນເຂົ້າໄປ ອັນທີສາມ ມາເພິ່ນບໍ່ເຮັດເປັນ real time ແລ້ວມັນຫາໃຫ້ເກີດເປັນອັນນີ້ ຂໍ້ມູນຈຶ່ງວ່າມີການຜິດພາດ. ອັນນີ້ແມ່ນການນຳສະເໜີທີ່ວ່າການທຽບຂໍ້ມູນລະຫວ່າງການເກີດຂອງລາຍບຸກຄົນ ແລະ ລາຍເດືອນເນາະ. ຂໍຂອບໃຈ.